ໂຄງການປັບປຸງຊີວິດການເປັນຢູ່ຂອງຊຸມຊົນໃນເຂດພູດອຍ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ ຫຼື ໂຄງການ CCA ໄດ້ໃຫ້ການສະໜັບສະໜູນງົບປະມານ ແລະ ທັກສະດ້ານກະສິກຳທີ່ທັນສະໄໝໃຫ້ແກ່ໄວໜຸ່ມ ໃນການປູກຝັງລ້ຽງສັດ. ໄດ້ເງິນມາແລ້ວກໍເລີ່ມຊື້ອຸປະກອນປູກອັນຄອກ, ສ້າງຄອກໃຫ້ເປັດຢູ່ນີ້ ຕອນນັ້ນໝົດປະມານອັນ 3 ລ້ານປາຍ, 10 ເດືອນນີ້ແຫຼະ ໄດ້ຂາຍອອກໝົດເປັດ. ຈົ່ງໄວ້ແຕ່ພໍ່ພັນແມ່ພັນ 15 ໂຕ. ໄດ້ເງິນອັນ 9 ລ້ານ 2 ແສນ. ຖ້າປະຊາຊົນເຮົາມີວຽກເຮັດໄດ້ໜຶ່ງທີ່ໝັ້ນຄົງ ແລ້ວເຂົາກໍຈະຫຼຸດຜ່ອນໃນການຖາງໄຮ່. ເຊັ່ນ ອັນປີໜຶ່ງໃຫ້ເຂົາເຮັດອັນ 2 ປີໃຫ້ເຂົາເຮັດບ່ອນດຽວ ເຊັ່ນຢ່າງ ຖາງປີທຳອິດກໍໃຫ້ໃສ່ເຂົ້າ ກໍໃສ່ແລ້ວ ປີທີສອງໃຫ້ປູກໝາກເດືອຍ ປີທີສາມກໍໃຫ້ໃສ່ແນວອື່ນ ເຊັ່ນຢ່າງອັນປູກຫວາຍບໍ ຫຼືວ່າໝາກນັດບໍ ໃສ່ແບບວ່າໃຫ້ສົ່ງສິນຄ້ານີ້ອອກຢູ່ຕະຫຼາດ ເພາະວ່າຫຼຸດຜ່ອນການຖາງໄຮ່ ອາດຈະ ປ່າໄມ້ອາດຈະເພີ່ມການເຕີບໂຕຂະຫຍາຍຕົວໄປ. ນອກຈາກການສະໜັບສະໜູນດ້ານກະສິກຳ, ໂຄງການ CCA ໄດ້ສ້າງຕັ້ງສະໂມສອນຮຽນຮູ້ ເຊິ່ງເປັນສະຖານທີ່ໃຫ້ໄວໜຸ່ມສາມາດຮຽນຮູ້ທັກສະ ແລະ ກະກຽມຄວາມພ້ອມເພື່ອປະກອບອາຊີບຂອງຕົນເອງ. ນ້ອງໄດ້ຮຽນຮູ້ຫຼາຍຢ່າງ ເປັນຕົ້ນ ປະສົມດິນ, ຮາຍເບົາ, ກ້າເບ້ຍ, ປູກຜັກເຮືອນຮົ່ມ, ປູກຜັກໄຮໂດ ແລະ ວິທີລ້ຽງຕັກແຕນ, ຈິງຫຼີດ, ລ້ຽງປາດຸກ, ລ້ຽງກົບ, ລ້ຽງແໜ້ແດງ, ໄກ່. ໃນອະນາຄົດເນາະ ນ້ອງຄິດວ່ານ້ອງຊິເຮັດປູກຜັກຢູ່ເຮືອນຮົ່ມ ແລ້ວຊິປູກຜັກໄຮໂດຢູ່ບ້ານ. ຊີວິດນ້ອງມີການປ່ຽນແປງ ບ່ອນນ້ອງມາຮຽນຮູ້ຢູ່ສະໂມສອນນີ້ເນາະ. ແຕ່ກີ້ນ້ອງເຮັດໄຮ່ ດຽວນ້ອງມາຮຽນຮູ້ຢູ່ສະໂມສອນນີ້ ມີການປ່ຽນແປງ ເຮັດໃຫ້ຊີວິດນ້ອງພັດທະນາຂຶ້ນ.